ເລຂາຄະນະພັກຮາກຖານລັດວິສາຫະກິດໄຟຟ້າລາວ, ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ສະແດງທັດສະນະຕໍ່ກັບກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ໂດຍຜູ້ແທນຈະໄດ້ນຳເອົາເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ ນຳໄປຜັນຂະຫຍາຍໃນຂົງເຂດວຽກງານທີ່ຕົນເອງຮັບຜິດຊອບ. ໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ສະຫາຍ ອາຄົມເດດ ວົງໄຊ ກຳມະການຄະນະພັກກະຊວງອຸດສາຫະກຳ ແລະ ການຄ້າ, ເລຂາຄະນະພັກຮາກຖານລັດວິສາຫະກິດໄຟຟ້າລາວ, ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ, ເຊິ່ງເປັນຕົວແທນສະມາຊິກພັກຂອງລັດວິສາຫະກິດໄຟຟ້າລາວທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດໃນຄັ້ງນີ້, ໂດຍສະຫາຍໄດ້ສະແດງຄວາມພາກພູມໃຈທີ່ສຸດທີ່ໄດ້ເປັນຕົວແທນເຂົ້າຮ່ວມໃນການດຳເນີນກອງປະຊຸມຄັ້ງນີ້, ເພາະວ່າເປັນເຫດການທາງປະຫວັດສາດທີ່ສຳຄັນທີ່ສຸດຂອງຊາດ, ຂອງອົງການນຳພາສູງສຸດຂອງພັກ ທີ່ຈະຕັດສິນທິດທາງການພັດທະນາປະເທດຊາດໃນ 5 ປີຂ້າງໜ້າ, ເຊິ່ງສິ່ງທີ່ຕັດສິນໂດຍກົງຕໍ່ຊີວິດຂອງປະຊາຊົນລາວທຸກຄົນໃນການພັດທະນາເສດຖະກິດສັງຄົມໃນໄລຍະໃໝ່. ກະໄດ້ຟັງແຜນພັດທະນາເສດຖະກິດສັງຄົມເນາະ, ກະເຫັນວ່າກະສອດຄ່ອງທີ່ສຸດນຳສະພາບໃໝ່ໆທີ່ພວກເຮົາຈະປະເຊີນ. ເຖິງວ່າຊິມີຄວາມຫຍຸ້ງຍາກຫຼາຍ, ແຕ່ວ່າແຜນດັ່ງກ່າວນີ້ ຂ້າພະເຈົ້າຄິດວ່າແມ່ນເໝາະສົມທີ່ສຸດ, ເພາະວ່າມັນໄດ້ຖອດອອກມາຈາກການສະຫຼຸບບັນດາແຜນເສດຖະກິດສັງຄົມຄັ້ງທີ່ຜ່ານມາ. ສະນັ້ນໃນ 5 ປີໃນຕອນໜ້ານີ້ ການວາງຄາດໝາຍຕ່າງໆນີ້ ພວກເຮົາຕ້ອງໄດ້ເອົາໃຈໃສ່ ສຸມໃສ່ ໂດຍສະເພາະແມ່ນວຽກງານເລື່ອງພະລັງງານ ແລ້ວກະເລື່ອງຂອງການເຮັດຈັ່ງໃດຊິປະຕິຮູບໃຫ້ລັດວິສາຫະກິດໄຟຟ້າລາວຂອງພວກເຮົານີ້ ຫັນໄປສູ່ເປັນລັດວິສາຫະກິດທີ່ສ້າງຖານລາຍຮັບໃຫ້ທາງລັດຖະບານ. ພາຍຫຼັງທີ່ໄດ້ຮັບຟັງບົດສຸນທອນພົດຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ ໄດ້ກ່າວວ່າ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ເປັນຂີດໝາຍແຫ່ງການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ແລະ ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມຢ່າງສະເໝີຕົ້ນສະເໝີປາຍ. ກອງປະຊຸມຄັ້ງນີ້ດຳເນີນໄປພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ເຊິ່ງສຸນທອນພົດຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນເຂັມຊີ້ທິດເຍືອງທາງໃນການພັດທະນາເສດຖະກິດສັງຄົມຂອງປະເທດເຮົາ, ເຊິ່ງໃນນາມລັດວິສາຫະກິດໄຟຟ້າລາວ ຈະນຳເອົາເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້ໄປເຜີຍແຜ່ ເພື່ອຜັນຂະຫຍາຍຕາມຈຸດປະສົງຄາດໝາຍຂອງກອງປະຊຸມ ໃນການສ້າງເສດຖະກິດທີ່ເຂັ້ມແຂງດ້ວຍຕົນເອງ, ພ້ອມທັງຮັກສາລະບອບການປົກຄອງໃຫ້ໝັ້ນຄົງ ຕາມຄຳຂວັນຂອງກອງປະຊຸມໃນຄັ້ງນີ້.